ວຽກງານນ້ຳປະປາກໍຖືວ່າເປັນວຽກງານໜຶ່ງທີ່ສຳຄັນເນາະ ຖືວ່າມີຄວາມສຳຄັນຕໍ່ການພັດທະນາເສດຖະກິດສັງຄົມ ແລະ ກໍປັບປຸງຊີວິດການເປັນຢູ່ຂອງພໍ່ແມ່ປະຊາຊົນ. ຖືວ່າຜ່ານມາພວກເຮົາກໍໄດ້ມີຫຼາຍວຽກເນາະ ທີ່ສຸມໃສ່ເພື່ອເຮັດແນວໃດໃຫ້ການຄຸ້ມຄອງນ້ຳ ໂດຍສະເພາະນ້ຳປະປານີ້ແຫຼະ ໃນແງ່ຂອງມະຫາພາກເນາະ ພວກເຮົາຮັບຜິດຊອບນີ້ກະ ໂດຍຫຼັກໆກະແມ່ນເວົ້າເລື່ອງການສ້າງນິຕິກຳຕ່າງໆ ເພື່ອມາຄຸ້ມຄອງມະຫາພາກ. ນອກຈາກນີ້ກໍຍັງຊອກຫາແຫຼ່ງທຶນເພື່ອມາລົງທຶນໃສ່ການພັດທະນາພື້ນຖານໂຄງລ່າງ. ຫຼັງຈາກນັ້ນເນາະ ກໍມີລັດວິສາຫະກິດນ້ຳປະປາທີ່ຈະເປັນຜູ້ບໍລິການຕົວຈິງໃຫ້ແກ່ພໍ່ແມ່ປະຊາຊົນ. ຖືວ່າຜ່ານມາລັດຖະບານກໍໄດ້ສຸມເຖິງທຶນຮອນໃສ່ການພັດທະນາຂະແໜງການດັ່ງກ່າວຢ່າງຫຼວງຫຼາຍຫັ້ນແຫຼະ ບໍ່ວ່າຈະເປັນຢູ່ໃນເຂດຕົວເມືອງ ແລະ ຊົນນະບົດ. ເຖິງແນວໃດກໍຕາມ ມັນກໍຍັງບໍ່ທັນພຽງພໍເນາະ ຕໍ່ກັບທ່ວງທ່າການພັດທະນາຂອງບ້ານເຮົານີ້ ຍັງມີຫຼາຍຈຸດທີ່ກໍຍັງບໍ່ທັນພຽງພໍ. ປັດຈຸບັນນີ້ການສະໜອງນ້ຳປະປາຢູ່ໃນເຂດຕົວເມືອງລະແມ່ນສາມາດບັນລຸໄດ້ປະມານ 80 ເປີເຊັນເນາະ. ນະຄອນຫຼວງວຽງຈັນນີ້ຢູ່ເຈັດເມືອງໃນນີ້ປະມານ 85 ເປີເຊັນ ກໍຖືວ່າຍັງຈຳນວນໜຶ່ງຫັ້ນແຫຼະ ຖືວ່າຍັງບໍ່ທັນພຽງພໍເນາະ. ນະຄອນຫຼວງວຽງຈັນໂດຍສະເພາະນີ້ກະ ປັດຈຸບັນນີ້ຄວາມຕ້ອງການຂອງເຮົານີ້ແມ່ນປະມານ 400,000 ແມັດກ້ອນຕໍ່ວັນ. ເຮົາມີໂຮງງານຢູ່ປະມານແປດໂຮງງານ, ໂຮງງານຂະໜາດໃຫຍ່ປັດຈຸບັນນີ້ ສາມາດຜະລິດນ້ຳປະປາໄດ້ປະມານ 390,000 ແມັດກ້ອນຕໍ່ວັນ. ກໍຖືວ່າທຽບກັນແລ້ວກໍຍັງບໍ່ທັນພຽງພໍ. ນອກຈາກນີ້ເຮົາຍັງມີບັນຫາເລື່ອງນ້ຳສູນເສຍ, ນ້ຳຕົກເຮ່ຍຫັ້ນ ຖືວ່າຈາກສະຖິຕິຂອງລັດວິສາຫະກິດນ້ຳປະປາ ໃນປີ 2025 ນີ້ຖືວ່າມີ 26 ເປີເຊັນ ຖືວ່າຄ່ອນຂ້າງສູງຫັ້ນແຫຼະ. ອັນນີ້ກໍເປັນອັນໜຶ່ງທີ່ເປັນສິ່ງທ້າທາຍ ທີ່ເຮັດໃຫ້ເຮົາຍັງປະສົບບັນຫາເລື່ອງນ້ຳປະປາທີ່ຍັງບໍ່ທັນ ລົງລຽນຍັງບໍ່ທັນພຽງພໍກັບຄວາມຕ້ອງການຕົວຈິງໃນປັດຈຸບັນ. ສິ່ງທີ່ພວກເຮົາເຮັດປັດຈຸບັນນີ້ກໍແມ່ນໄດ້ປະສານສົມທົບກັບພາກສ່ວນທີ່ກ່ຽວຂ້ອງ ແລະ ບໍ່ວ່າຈະເປັນພະແນກໂຍທາທິການ ແລະ ຂົນສົ່ງເນາະ ຫຼືວ່າລັດວິສາຫະກິດນ້ຳປະປານະຄອນຫຼວງວຽງຈັນນີ້ ເວົ້າສະເພາະນະຄອນຫຼວງວຽງຈັນທີ່ມີບັນຫາຫຼາຍກວ່າໝູ່ຫັ້ນເນາະ ກໍມີການວາງແຜນໄລຍະສັ້ນສະເພາະໜ້າ ເພື່ອແກ້ໄຂບັນຫາດັ່ງກ່າວ ລວມທັງແຜນໄລຍະກາງ ແລະ ແຜນໄລຍະຍາວເນາະ. ແຜນໄລຍະສັ້ນຂອງເຮົານີ້ກໍແມ່ນສຸມໃສ່ຊຸກຍູ້ໃຫ້ບັນດາໂຄງການກໍ່ສ້າງນ້ຳປະປາທີ່ມີຢູ່ນີ້ໃຫ້ມັນແລ້ວໄວເນາະ ເພື່ອສະໜອງນ້ຳປະປາເຂົ້າໃນລະບົບຮັບໃຊ້ພໍ່ແມ່ປະຊາຊົນ. ຫວ່າງໃກ້ໆມານີ້ກໍຈະມີການເປີດໂຮງງານອີກສອງໂຮງງານຂະໜາດນ້ອຍທີ່ເອກະຊົນລົງທຶນຫັ້ນເນາະ ກໍໄດ້ຊ່ວຍໃນການສະໜອງນ້ຳປະປາໃຫ້ກັບນະຄອນຫຼວງວຽງຈັນເພີ່ມຂຶ້ນຕື່ມພໍສົມຄວນ. ໄລຍະສັ້ນອີກອັນໜຶ່ງທີ່ພວກເຮົາໄດ້ສົ່ງເສີມໃຫ້ລັດວິສາຫະກິດນ້ຳປະປາຈັດຕັ້ງປະຕິບັດ ກໍຄືການຮັກສາກຳລັງການຜະລິດຂອງແຕ່ລະໂຮງງານນັ້ນແຫຼະ ໃຫ້ຢູ່ໃນລະດັບສູງ. ໝາຍຄວາມວ່າຕ້ອງມີແຜນສຳຮອງໄວ້ໝົດເນາະ ແຜນໄລຍະສັ້ນຂອງເຮົາ ເຊັ່ນວ່າ ບູລະນະຮັກສາໂຮງຈັກໂຮງງານ ເຄື່ອງຈັກຕ່າງໆ ໃຫ້ມີຄວາມພ້ອມສູງສຸດ. ບ່ອນໃດທີ່ມີນ້ຳແຕກນ້ຳຮົ່ວ ກໍຕ້ອງໄດ້ໄປສ້ອມແປງໃຫ້ທັນເວລາ ໃຫ້ໄວເນາະ ເພື່ອໃຫ້ປະລິມານນ້ຳສູນເສຍຫັ້ນຫຼຸດລົງເນາະ. ກໍຖືວ່າອັນນີ້ເປັນແຜນໄລຍະສັ້ນ. ນອກຈາກນັ້ນກໍຕ້ອງໄດ້ມີການປະສານສົມທົບກັບພາກສ່ວນທີ່ກ່ຽວຂ້ອງອື່ນໆນັ້ນແຫຼະ ເຊັ່ນວ່າໄຟຟ້າເນາະ ຫຼືວ່າການຂຶ້ນລົງຂອງແຫຼ່ງນ້ຳເຮົາ ນ້ຳທຳມະຊາດທີ່ມີການຂຶ້ນລົງ ຕ້ອງມີແຜນຮອງຮັບ ຮັບຮອງໄວ້ໃຫ້ດີເນາະ. ອັນນີ້ເປັນແຜນໄລຍະສັ້ນ. ໄລຍະກາງກັບໄລຍະຍາວລະແມ່ນເຮົາຈະໄດ້ສຸມໃສ່ໃນການຄົ້ນຄວ້າແຫຼ່ງທຶນນັ້ນແຫຼະ ມາລົງທຶນໃສ່ການສ້າງໂຮງຈັກໂຮງງານຜະລິດນ້ຳປະປາໃຫ້ພຽງພໍຕໍ່ການພັດທະນາຂອງພວກເຮົາ. ພວກເຮົາກໍໄດ້ລົມກັນກັບຄູ່ຮ່ວມພັດທະນາກັບຕ່າງປະເທດ ລວມເຖິງບໍລິສັດເອກະຊົນທີ່ສົນໃຈໃນການມາລົງທຶນນັ້ນ. ນີ້ກະຄິດວ່າຈະຊ່ວຍໃຫ້ການພັດທະນາວຽກງານການສະໜອງນ້ຳປະປາຢູ່ນະຄອນຫຼວງວຽງຈັນເຮົາ ແລ້ວກະທົ່ວປະເທດນັ້ນແຫຼະ ສາມາດກ້າວໄປເຖິງຂັ້ນເດີນແມ່ນແລ່ນສະດວກຂຶ້ນເທື່ອລະກ້າວ. ຄວາມຊື່ນໃຈມີໜ້າຕາເປັນແບບໃດ? ໜ້າຕາຊື່ໆ ແຕ່ເຫັນແລ້ວຊຸ່ມຊື່ນຫົວໃຈ. ນ້ຳບໍ່? ນ້ຳດື່ມຫົວເສືອ ຄຸນນະພາບຫຼຽນຄຳລະດັບສາກົນ ຕື່ມຄວາມຊື່ນໃຈ ຫ່ວງໃຍທຸກເວລາ.